ຕອນບ່າຍຂອງວັນທີ 25 ມີນາ 2025 ນີ້, ຢູ່ທີ່ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດພິທີເຜີຍແຜ່ເຊື່ອມຊຶມວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ ແລະ ວັນສ້າງຕັ້ງແມ່ຍິງສາກົນຄົບຮອບ 115 ປີຂຶ້ນ ຢູ່ຫ້ອງປະຊຸມຂອງຕົນ ໃຫ້ກຽດເຜີຍແຜ່ໂດຍທ່ານ ຄອນສະຫວັນ ສຸກກະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານພາຍໃນພະແນກເຂົ້າຮ່ວມ. ໃນພິທີ ທ່ານປະທານໄດ້ຍົກໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງທ່ານໄດ້ເວົ້າວ່າ ໃນປີ 1893 ພວກລ່າເມືອງຂຶ້ນຝຣັ່ງໄດ້ເຂົ້າມາຍຶດຄອງລາວເປັນຫົວເມືອງຂຶ້ນ, ປະຊາຊົນລາວຖືກກົດຂີ່ຂູດຮີດຢ່າງໜັກໜ່ວງ ແລະ ປ່າເຖື່ອນ. ເພື່ອນຳພາຂະບວນການຕໍ່ສູ້ຂອງປະຊາຊົນສາມຊາດອິນໂດຈີນ ຕໍ່ສູ້ຕີເອົາຊະນະຈັກກະພັດຕ່າງດ້າວຜູ້ຮຸກຮານໃນປີ 1930 ປະທານໂຮຈິມິນໄດ້ສ້າງຕັ້ງພັກຄອມມູນິດອິນໂດຈີນຂຶ້ນ ແລະ ມາຮອດປີ 1934 ອົງຄະນະພັກແຄວ້ນລາວກໍໄດ້ຮັບການສ້າງຕັ້ງຂຶ້ນ. ຕໍ່ກັບຄວາມຮຽກຮ້ອງຕ້ອງການໃນໄລຍະໃໝ່ຂອງການປະຕິວັດ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ປີ 1951 ບັນດາສະມາຊິກພັກຄອມມູນິດທີ່ເປັນຄົນລາວ ໄດ້ຈັດຕັ້ງຄະນະກຳມະການປະຊາຊົນລາວຂຶ້ນ ເພື່ອສືບຕໍ່ນຳພາການປະຕິວັດລາວ ແລະ ໃນວັນທີ 22 ມີນາ 1955 ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 1 ຂອງຕົນຂຶ້ນທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ ແລະ ໄດ້ເອີ້ນຊື່ວ່າ ພັກປະຊາຊົນລາວ ໂດຍແມ່ນປະທານໄກສອນ ພົມວິຫານ ເປັນເລຂາຄະນະຊີ້ນຳສູນກາງ, ເປັນເລຂາຄະນະພັກທະຫານສູນກາງ, ທັງເປັນຜູ້ບັນຊາການສູງສຸດກຳລັງປະກອບອາວຸດປະຊາຊົນລາວ. ມາຮອດວັນທີ 3 ກຸມພາ 1972 ກອງປະຊຸມໃຫຍ່ຂອງພັກຄັ້ງທີ 2 ໄດ້ຕົກລົງປ່ຽນຊື່ພັກປະຊາຊົນລາວເປັນພັກປະຊາຊົນປະຕິວັດລາວ. ຍ້ອນມີການຊີ້ນຳນຳພາອັນສະຫຼາດສ່ອງໃສ ພາຍໃຕ້ຄັນທຸງຂອງພັກ ໄດ້ນຳພາປວງຊົນລາວທັງຊາດລຸກຮືຂຶ້ນຍຶດອຳນາດດ້ວຍສາມບາດຄ້ອນຍຸດທະສາດ ໂດຍບໍ່ເສຍເລືອດເນື້ອ, ບົວບໍ່ຊ້ຳ ນ້ຳບໍ່ຂຸ້ນ ແລະ ປະກາດສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງເປັນທາງການ ໃນວັນທີ 2 ທັນວາ 1975. ພ້ອມນີ້ໃນພິທີຍັງໄດ້ເຜີຍແຜ່ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ ແລະ ວັນສ້າງຕັ້ງແມ່ຍິງສາກົນຄົບຮອບ 115 ປີ. ຕອນທ້າຍຍັງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການແຕ່ງຕັ້ງທ່ານ ວັນໄຊ ໄຊກຸສິດ ເປັນຫົວໜ້າຂະແໜງທະບຽນວິສາຫະກິດ ແລະ ທ່ານນາງ ມະໄລສີ ຄົດປັນຍາ ເປັນຮອງຫົວໜ້າຂະແໜງທະບຽນວິສາຫະກິດ. ໃຫ້ກຽດມອບຂໍ້ຕົກລົງໂດຍທ່ານ ຄອນສະຫວັນ ສຸກກະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ.